ສອງເຖົ້າເພິ່ນຍ້າຍມາຮົ່ມພີ່ນ້ອງ ສຽງແຈດແຈດແຈດຢູ່. ມາເຖິງຂັ້ນຕອນນີ້ແລ້ວພີ່ນ້ອງ ປູແປ້ນລະ ຂັດຢ່າງງາມເລີຍ ຂັດລົງແລັກ ຂັດ ແລັກລາຍໄມ້ ສີເດີມເລີຍ ລາຍໄມ້. ເອົາກ້ຽງໆງາມໆເດີ ບໍ່ເອົາໄດ້ນັ່ງລົງສຽນຕຳດາກ. ເອົາສຸດຝີມື ບໍ່ຕ້ອງຫ່ວງພີ່ນ້ອງ. ນີ້ຄືເວົ້າແນວນັ້ນ ຕ້ອງເວົ້າວ່າໄມ່ຕ້ອງຫ່ວງ ຜົມຊ່າງເຍອະປະສົບການ ຜົມມີປະສົບການມາກ ຜົມມີປະສົບການເປັນຈຳນວນມາກເບາະ. ເອົາລູກໝູຂັດນີ້ ກໍຊິກ້ຽງງາມກວ່ານັ້ນເດ້ເນາະພໍ່ເຖົ້າ ກ້ຽງງາມກວ່ານັ້ນຢູ່ດອກ ເອົາລູກໝູຂັດ ເອົາເຄື່ອງຂັດນັ້ນ. ຖ້າເບິ່ງພີ່ນ້ອງ ຕູບນ້ອຍເຮົາຊິແລ້ວມື້ໃດເນາະ ເພາະວ່າດຽວປູແປ້ນເບິ່ງວ່າມັນຊິພໍບໍ່ ປູແປ້ນ ຄັນບໍ່ພໍກໍໄດ້ຊື້ເພີ່ມ ປູໄປເລື້ອຍໆຫັ້ນລະ ຄັນບໍ່ພໍໄດ້ໄປຊື້ມາຕື່ມ. ສ່ວນເຫຼັກນະກໍສັ່ງມາແລ້ວ ແຕ່ວ່າ ວ່າຊິແກ່ມາແລ້ວໄດ໋ ເຫຼັກສາກນະກະ ໄຟດັບ ໄຟດັບແລ້ວໃຫ້ເຂົາເຈົ້າຕັດໃຫ້ບໍ່ໄດ້ ແກ່ມາບໍ່ໄດ້ ມັນຍາວ ແລ້ວເຂົາເຈົ້າຊິມາສົ່ງໃຫ້. ຄັນແມ່ນກໍຊິໄດ້ໄວຢູ່ ເຮົາແກ່ມາເອງ ລົດເຮົາມັນພັດສັ້ນເນາະ. ໄຟມັນມາດັບຊະ ພັດນີ້ຕັດບໍ່ໄດ້ ເຂົາເຈົ້າກໍເລີຍບໍ່ໄດ້ຊື້ມາ ໃຫ້ເຂົາເຈົ້າມາສົ່ງໃຫ້ຊະ. ກ້ຽງງາມປານຫຍັງບາດນີ້ ເຖົ້າລາວເອົາອັນກົບເຊາະບໍ ເອົາກົບເຊາະແລ້ວ ແລ້ວມາຂັດບໍພໍ່ເຖົ້າ ສອງລົບບໍ ນີ້ເຫຼັກສາກມາລະ ເຂົາໄປສົ່ງເຫຼັກຫຍັງໃຫ້ໃຜ ມາສົ່ງໃຫ້ອັນເດ້ ພໍ່ຕາຊ່າງມັນທະລຸນເດ້ ຫຍັງ ພວກເຫຼັກເຮັດເຮືອນເດ້ ເຂົາຢູ່ຮ້ານໃດ ຮ້ານຕາຈ່ອຍ ເອົາໄວ້ນັ້ນແຫຼະຄັບ. ພໍດີເຂົາມາສົ່ງນີ້ ແລ້ວເຮົາກໍເລີຍໃຫ້ເຂົາມາສົ່ງໃຫ້ເລີຍ ມັນຕັດບໍ່ໄດ້ ມັນໄຟດັບ ເຫຼັກສາກມາສົ່ງນະພີ່ນ້ອງ ພຸ້ນ ພຸ້ນ. ມື້ນີ້ໜ້າຊິບໍ່ໄດ້ມຸງນະ ມື້ອື່ນ ກຽນເຫຼັກກຽນຫຍັງບໍ່ ກຽນເຫຼັກກຽນຫຍັງ ເຜື່ອເຂົາສັ່ງສັງກະສີອີກເດ້. ນຶກວ່າເຂົາມາສັ່ງສັງກະສີ ສົ່ງສັງກະສີວ່າຫັ້ນ ບໍ່ແມ່ນບໍ່? ເຫຼັກບໍ່? ເຫຼັກ ຄືວ່າຍິນລາວເວົ້າວ່າສົ່ງເຫຼັກໃຫ້ ສົ່ງເຫຼັກສົ່ງຂອງນຳ ສົ່ງໄຟໂຊລາ. ແມ່ນ ມາເບິ່ງອັນນີ້ພີ່ນ້ອງ ເປັນແນວໃດ ສີງາມຢູ່ບໍ່ແມ່ເຖົ້າ? ທາໃສ່ກະປ໋ອງອັນປະເສີດ ເຂົາເຮັດສີອັນນີ້ ມັນປະສົມໂຕນີ້ເດ້ ມັນຊິເຄືອບເຫິງ ເຂົາວ່າ ເຂົາໃສ່ແລັກເກີອັນນີ້ຂອງມັນໂດຍຕົງ ອໍ ມັນຊຶມ ບໍ່ໄດ້ປະສົມນ້ຳມັນ. ຄັນແບບຖືກນະ ມັນຊິປະສົມນ້ຳມັນພີ່ນ້ອງ. ອັນນີ້ແບບແພງຂຶ້ນມາ ຊື້ເທົ່າໃດ 600 ກວ່າບາດ ປ໋ອງໜຶ່ງ ແລ້ວກະລວມກັບອັນນີ້ນະ ຈັກເທົ່າໃດ ອັນດຽວນະ 600 ກວ່າບາດ. ອັນນີ້ຊື້ແຍກອີກ ມາປະສົມກັນສອງອັນ. ອັນແບບຖືກນະ ມັນປະສົມກັບນ້ຳມັນ ນ້ຳມັນສົນ ນ້ຳມັນ ນ້ຳມັນລົດຈັກ ນ້ຳມັນເຄືອບນັ້ນ ແບບນີ້ນະ ສີງາມ ເງົາງາມ ແລ້ວກະທົນ ເງົາງາມກວ່າສີທຳມະດາ. ຕ້ອງລໍຕິດຕາມເບິ່ງພີ່ນ້ອງ ຊິງາມສົມເຂົາເຈົ້າເວົ້າຢູ່ບໍ່ ເຈົ້າຂອງຮ້ານແນະນຳມາ. ອັນນີ້ເດ້ ທາແລ້ວ ທາຈັກຫຼາມ ສອງແລ້ວເນາະ. ມັນຄືງາແທ້ໆ ຮະ ແລ້ວແຕ່ດອກອັນນັ້ນ ອັນນັ້ນກໍເຮືອນຢູ່ແຫຼະເນາະ. ເຈົ້າຊິໄປນອນນຳໃສແມ່ ນອນຜູ້ດຽວນັ້ນແຫຼະນະ. ຊິນອນກອງກັນບໍ່ ສີ່ແມ່ລູກນະ? ໂອ້ຍ ຫ້ອງສອງຫ້ອງ ໃນຫ້ອງນະບໍ່ວິດຮອດຄາ ຫ້ອງນະ 50 ແມັດ 50 ເຊັນ. ອີແມ່ວ່າບໍ່ຕ້ອງເຮັດເຮືອນກໍຢ່າເພິ່ນວ່າ. ແມ່ ແມ່ນແທ້ນະ ປະເຮືອນຢູ່ໃນບ້ານນະ ແລ້ວມາເຮັດຢູ່ພີ້ຢູ່. ຮະ ໃຜ? າມເວົ້າຫຍອກອີ່ແມ່ພີ່ນ້ອງ ບໍ່ປະບໍ່ເຮືອນໃນບ້ານນະ ບໍ່ໂລດເພິ່ນວ່າ. ອີ່ແມ່ບໍ່ຢາກປະດອກພີ່ນ້ອງ ເຮືອນອັນນຳພັກລຳແລງລາວ ຈາກການໄປທຳງານ. ກະພໍນອນ ແມ່ນຄວາມແມ່ເຖົ້າເວົ້າແລ້ວ. ຄັນແມ່ນເຮົາເນາະ ເຮັດຫ້ອງໜຶ່ງມານອນສະເພາະຍາມອອກມາສວນນະແມ່ນຢູ່ ພໍດີ. ເຮົາບັດຫຼາຍຄົນເນາະ ອີ່ແມ່ຫ້ອງໜຶ່ງກໍຢາກເຮັດໃຫຍ່ ບໍ່ໄດ້ຢາກນອນແຍກຄົນລະຫ້ອງນີ້ແລ້ວ ບໍ່ຢາກນອນນຳກັນ. ເອີ ແມ່ນຢູ່ດອກ ນອນຫ້ອງໃຜຫ້ອງມັນເນາະ. ອາລິດ ເຮົາຍັງຊິເຮັດອາລິດອີກຫ້ອງໜຶ່ງ ຜູ້ໃດລູກໃຫຍ່ມາໃຫ້ນອນມີຄົນລະຫ້ອງ. ຍັງຊິຕໍ່ເຕີມຢູ່ ຄັນແມ່ນເຮັດເຮືອນຫຼັງນີ້ແລ້ວກໍ ຊິເຮັດຄົນລະຫ້ອງພີ່ນ້ອງ ຫ້ອງໃຜຫ້ອງມັນ ເພື່ອລູກຈຶ່ງມີຫ້ອງສ່ວນໂຕ. ເອົາແຕ່ແປ້ນເກົ່ານະ ບໍ່ກ້ວຍ. ຮະ? ແປ້ນນ້ອງ ແລ້ວກໍແປ້ນເກົ່ານີ້. ແປ້ນເກົ່າມາໃສ? ແປ້ນອັນນັ້ນນີ້. ແປ້ນເຫຼືອນີ້. ເອີ ແປ້ນເຮືອນເກົ່ານະ. ອໍ ມາໃສ່ອັນຕົວຂຶ້ນຂ້າງ ມັນຂຶ້ນອັນນັ້ນພະອີກນະ. ມາສອງແຜ່ນ ມາສອງແຜ່ນ ງາມຄືກັນເດີ ທາສີມັນແດງ. ອັນນີ້ມັນບໍ່ແມ່ນໄມ້ແຄນບໍ່? ຈັກແລ້ວ ໄມ້ເກົ່າອີ່ແມ່ນີ້ ເພາະບໍ່ແມ່ ໄມ້ອັນປູ ແອ້ມເຮືອນຫັ້ນ ເຮົາຢູ່ໃນບ້ານນະ ໄມ້ແຄນບໍ່ແມ່? ແປ້ນໄມ້ແຄນເບິດບໍ່? ປູ ປູ ອັນຕົວນີ້ນະແປ້ນປູ. ນັ້ນແຫຼະ ແປ້ນປູນະ ແປ້ນໄມ້ແຄນເບິດບໍ່? ຈື່ຢູ່ ເຮົາຢ້ານໄມ້ແຄນເບິດຢູ່ເຮົາວ່າ ເພາະວ່າເຮືອນສະໄໝແຕ່ກີ້ ອີ່ແມ່ມີແຕ່ໃຊ້ໄມ້ແຄນເບິດ ມັນຈັ່ງແດງງາມແບບນີ້ພີ່ນ້ອງ. ບ້ານເຮົາມັນບໍ່ມີແລ້ວໄມ້ແຄນ ໄປຖາມເສັ້ນໜຶ່ງ 300 ກວ່າບາດ 400 ເພິ່ນວ່າ ແຜ່ນໜຶ່ງນະ ໄມ້ແຄນນະ ແພງຂະໜາດ 10 ແຜ່ນກໍໄດ້ 4000. ສະຫຼຸບວັນນີ້ພີ່ນ້ອງ ເຊາະແປ້ນເນາະ ຕຽມຊິປູແປ້ນແລ້ວຈ້າ ຕູບນ້ອຍ ມິນິມອລ ມິນິໃຈ. ຖ້າດິນຢູ່ເດ້ນີ້ ເຮົາວ່າຊິເອົາແນວໃດເດ້. ນັ້ນແຫຼະ ເຮົາຍັງວ່າຢ່າຟ້າວ ຄັນ ເທົ່າໃດກໍທາສີຕົວນີ້ແລ້ວ ຂັດແລ້ວ ແລ້ວກໍຕຽມໄວ້ປູຊະກ່ອນ ຢ່າຟ້າວຍິງນັອດ. ເຂົາວ່າຊິມາແລ້ວບໍ່ ອີກ 3 ມື້ ເຂົາວ່າ. ຖ້າອີກສາກ່ອນ ຖືວ່າພັກຜ່ອນ ຊຸມເຈົ້າກໍພັກຈັກ 2-3 ມື້ ເພື່ອຊຸມເຈົ້າອັນນີ້ແລ້ວ ຕຽມຊິອັນນີ້ກັບເພິງນັ້ນນີ້ ຢ້ານຍໍໄປບໍ່ໄດ້ ບໍ່ແມ່ນຫຍັງດອກ ປູແປ້ນເຂົ້າໄປນີ້ຍໍບໍ່ໄດ້ເດ້ ໜັກເຕີບເດ້ແປ້ນນີ້. ເພື່ອສັງກະສີອີກເນາະ ເພື່ອນະ ໜັກ. ຫຶ? ເຮົາຊື້ສັງກະສີມາ ບໍ່ລືມຊື້ອັນນັອດຍິງສັງກະສີ ໃຄແຕ່ ແລ້ວເຂົາເອົານັອດອັນຍິງສັງກະສີ ຊື້ມາແລ້ວມື້ເຊົ້ານີ້ ແລ້ວອັນນັ້ນ ເຂົາໄປຊື້ ອັນນີ້ບໍ່ ເຂົາວ່ານັອດສັ້ນໆນີ້ບໍ່ ຊິມາຍິງສັງກະສີ ເຂົາ ບໍ່ ອັນນັ້ນນັອດຍິງອັນເຊື້ອລາ ຖົງໜຶ່ງພໍບໍ່ພໍ່ເຖົ້າ? ບໍ່ພໍບໍ່ຖົງໜຶ່ງ? ປ້າ ເຮົາຊື້ຖົງໜຶ່ງ 350 ແບບດີ ANK ຖົງໃຫຍ່ ຖົງໃຫຍ່ ບໍ່ທັນໄດ້ໃສ່ ສົງໄສຊິໄດ້ໄປຊື້ແບບອື່ນມານຳລະພີ່ນ້ອງ ANK ບໍ່ໄຫວ ແພງ ແພງແຮງອີ່ຫຼີ ຖົງລະ 300 ລວມທັງຝາມັນນະ 350 ແພງ. ຖ້າເບິ່ງຕູບຊິເບິດຫຼາຍປານໃດພີ່ນ້ອງ ຕອນນີ້ 20000 ອອກແລ້ວ ເງິນລົງທຶນເຮັດຕູບນີ້ ເບິດ 20000 ກວ່າລະ ຍັງບໍ່ທັນແລ້ວເດ້ນີ້. ຖ້າເບິ່ງວ່າຍັງຊິຂາດອີກ ມື້ເຊົ້ານີ້ກໍຊື້ເຫຼັກອັນສາກມາອີກ. ຖ້າເບິ່ງມິນິມອລ ມິນິໃຈຂ້ອຍຊິເບິດເທົ່າໃດພີ່ນ້ອງ ເບິດເທົ່າໃດກໍຢ່າ ຂໍແຕ່ມັນງາມເດ້ ຕາມແບບເນາະ. ເຫຼັກຊື້ຕະຂໍມາ ມາໂອນຊິງຊານະກໍບໍ່ມີ ຫາຊື້ທົ່ວໃນເມືອງບໍ່ເຫັນ. ເຂົາເຈົ້າວ່າຕ້ອງຊື້ຢູ່ໄທ ເຂົາເຈົ້າວ່າ. ສະຫຼຸບສົງໄສຊິໄດ້ຫາເຫຼັກມາເບັດຄືພໍ່ເຖົ້າເວົ້າຫັ້ນແຫຼະເນາະ. ມາຂຸດເອົາ. ຄືຊິຫາຊື້ຍາກ ຄັນບໍ່ສັ່ງມາແຕ່ໄທ. ປັກສາຍເຂົາອີ່ຫຍັງ ບໍ່ຮູ້ຄືກັນ. ດຽວລົງໄປເນາະ. ແບບປະສົມ. ປະສົມສີ. ເປືອງເນາະ ສີທາໄມ້ບໍ່ຄືສີທາເຫຼັກເນາະ. ມັນບໍ່ທັນແຕກເດ້. ຕ່າງກັນກັບສີທາໄມ້ ສີທາເຫຼັກຫຼາຍພີ່ນ້ອງ. ສີທາໄມ້ນີ້ເປືອງແຮງ ໜ້ອຍດຽວ. ໄປຖູເບິ່ງດູ. ເອົ້າ ເຜີກະເຮັດໄດ້ ເຂົາສ່ວນປະສົມມັນສ່ຳນີ້. ໃສ່ຫຼາຍມັນກໍເບິດກ່ອນ ໂຕນີ້ ໂຕນີ້ຍັງຫຼາຍ. ແມ່ນແລ້ວ ປະສົມກັນເບິດນ້ຳມັນ. ແມ່ນຄວາມພໍ່ເຖົ້າເນາະ ເພາະວ່າເຂົາບອກມານະ ປຸກເງິນໜ້ອຍສ່ຳປຸກນີ້ ປະສົມມັນເບິດນຳພ້ອມກັນ. ຕ້ອງຕາມສູດມັນ. ປຸກໃຫຍ່ປະສົມກັບປຸກນ້ອຍພີ່ນ້ອງ ພໍດີເລີຍປຸກນີ້ ສອງອັນເຂົາບອກມາ ຄ່ອຍປະສົມຕາມສູດ. ພໍ່ເຖົ້າເບິ່ງທາຄືສີເຂັ້ມໆນະ. ອັນນີ້ໄມ້ຈິກດົງພີ່ນ້ອງ. ສະຫຼຸບສີຂາວທາເຫຼັກນັ້ນພໍເດີພີ່ນ້ອງ ປຸກໜຶ່ງແລ້ວແຫຼະ. ຖ້າເບິ່ງສີໃໝ່ເນາະ ພໍກໍໄດ້ຊື້ເພີ່ມ. ສີຂອງ TOA ຜູ້ໜຶ່ງຂັດ ຜູ້ໜຶ່ງທາ. ໂອເຄເນາະພີ່ນ້ອງ ຄລິບນີ້ກໍຊິຂໍເກັບພາບບັນຍາກາດໄວ້ສ່ຳນີ້ເດີເນາະພີ່ນ້ອງ. ຂອບໃຈ FC ເບິດສູ່ຜູ້ສູ່ຄົນທີ່ຕິດຕາມ ແລະກໍເປັນກຳລັງໃຈໃຫ້ບ່າວອອຍຕະຫຼອດມາເດີພີ່ນ້ອງເອີຍ. ຄວາມຝັນໃກ້ຊິເປັນຈິງແລ້ວ ເຢ ອີກນິດດຽວເນາະ ອີກ 30% ພີ່ນ້ອງເນາະ ກະແລ້ວເນາະ ຕູບນ້ອຍເຮົາ. ຫຼັງຈາກທີ່ເຮັດກັນມານີ້ ຮອດທິດແລ້ວແມ່ເຖົ້າ ຮອດແລ້ວເນາະ ເກືອບຊິຮອດທິດແລ້ວເນາະ ປະມານ 4-5 ມື້ເນາະ. ຮອດແລ້ວບໍ່ 5 ມື້ 6 ມື້ ຊິຮອດແລ້ວແຫຼະ. ຍັງບໍ່ຮອດທິດພີ່ນ້ອງ ແຕ່ວ່າໃກ້ຊິຮອດແລ້ວລະ. ຖືວ່າໄວເນາະ ຖືວ່າໄວຢູ່. 5 ມື້ແລ້ວ ເພື່ອທິດກໍພໍດີແລ້ວເນາະ ເພື່ອຮອດທິດກໍພໍດີໃສ່ແປ້ນໃສ່ຫຍັງແລ້ວກໍແລ້ວ ໄດ້ໃສ່ໄມ້ເຊີລາ. ແຕ່ວ່າຍັງບໍ່ທັນໄດ້ໃສ່ດອກພີ່ນ້ອງ ມີແຕ່ເຮັດໄວ້ຊື່ໆ ບໍ່ທັນຍິງດອກ ມັນໜັກ ຍໍບໍ່ໄດ້ ຊິເອົາໄປຕັ້ງຢູ່ພຸ້ນ ທາງເທິງ. ກໍເລີຍຊິຍໍໄປພຸ້ນກ່ອນ ແລ້ວຈັ່ງຊິ ຂັ້ນຕອນຕໍ່ໄປກໍຄືຊິຕັດອັນນີ້ພໍດີ ພໍດີ ແລ້ວປູໄວ້ ປູໄວ້ຈັ່ງຊີ້ນະພີ່ນ້ອງ. ບັດບໍ່ທັນຍິງເນາະ ບັດເຮົາຂົນໄປພຸ້ນຈັ່ງຊິໄປຍິງ ຍິງຍຶດໄວ້ເລີຍເນາະ. ໄປລະພີ່ນ້ອງ ສະບາຍດີເນາະ ຝາກເບິ່ງຄລິບ ຝາກເປັນກຳລັງໃຈໃຫ້ເດີເນາະພີ່ນ້ອງ ໃກ້ຊິເປັນຈິງແລ້ວເນາະ ເຫຼືອອີກແຄ່ນິດດຽວ.